ສະບາຍດີອີກເທື່ອໜຶ່ງເດີພີ່ນ້ອງ, ມື້ນີ້ກະຊິມາຣີວິວເນາະ ເປີດຮ້ານ, ຫຼັງຈາກເປີດຮ້ານແລ້ວ ໃກ້ຊິຮອດວັນນັ້ນສົງການແລ້ວພີ່ນ້ອງ. ມື້ນີ້ກະເປັນວັນທີ 7 ທີ 8 ແລ້ວເດ້ເນາະ, ໃກ້ຊິຮອດແລ້ວ. ສາວຫົງກະຊິມາກຽມເຄື່ອງກຽມຂອງ ເຄື່ອງອັນສັກອະນິດຈາເນາະພີ່ນ້ອງ, ຫໍ່ໝົກ ຊິມາກຽມ ແລ້ວກະຊິມາອັນຈັດແຈງແຕ່ລະຢ່າງແຕ່ລະແນວເນາະ ວ່າມີຫຍັງແດ່ເນາະພີ່ນ້ອງເນາະ. ກຽມໃສ່ເປັນຖົງເປັນຖົງໄວ້ ບາງຄົນແບບວ່າເຂົາເຈົ້າແບບບໍ່ເຫັນ ແລ້ວເຂົາເຈົ້າກະບໍ່ຮູ້ວ່າເຮົາເຮັດຂາຍຫັ້ນນະ, ແຕ່ວ່າຕ້ອງກຽມ ກຽມແລ້ວກະເອົາໄປຕັ້ງໄວ້ທາງໜ້າເນາະ ເພື່ອທີ່ວ່າເຂົາເຈົ້າກາຍໄປກາຍມາເຫັນ ແລ້ວເຂົາເຈົ້າກະຊິໄດ້ຊື້ເນາະພີ່ນ້ອງ. ດຽວອັນມື້ໜຶ່ງນີ້ສາວຫົງກະໄປສັ່ງແນວຢູ່ແນວກິນ. ຍັງບໍ່ໄດ້ກິນເຂົ້າເຊົ້າ ຊິ 8 9 ໂມງແລ້ວ. ຊ່ວງນີ້ຕ້ອງເຄັ່ງຄັດເລື່ອງການກິນການຢູ່ເນາະ, ແບບຕ້ອງກິນໃຫ້ມັນຕົງເວລາ, ຢາກບໍ່ຢາກກະຕ້ອງກິນເນາະພີ່ນ້ອງ. ເຄັ່ງຫຼາຍກວ່າເກົ່າ, ປົກກະຕິກະກິນອັນນັ້ນຢູ່ແລ້ວ ແຕ່ວ່າແຕ່ຄາເປັນກະເພາະມານີ້ກະເຄັ່ງຕົວເອງຫຼາຍເຕີບຢູ່ ເພື່ອແບບບໍ່ຢາກໃຫ້ມັນຂຶ້ນຫັ້ນນະ. ຄັນແບບວ່າມື້ໃດທີ່ເຮົາກິນເຂົ້າບໍ່ຕົງເວລາ ຫຼືວ່າກິນເຂົ້າສວຍບໍ່ ກິນເຂົ້າແບບ ຄັນຕອນທ່ຽງກະກິນເຂົ້າແບບບ່າຍ ບ່າຍ 2 ໂມງຊີ້ ມັນກະຊິເລີ່ມແບບສະເອີເລີ່ມເອີ້ງຂຶ້ນມາ ແບບກະເພາະມັນຈະຂຶ້ນຫັ້ນນະ. ມັນກະຕຽມເຄື່ອງຕຽມຂອງໄວ້ຖ້າເນາະ, ໄປເບິ່ງຣີວິວກັນເລີຍພີ່ນ້ອງ. ຍັງ. ອັນນີ້ກະຊິເປັນອຸປະກອນເນາະ ເປັນຂັນ ຫຼືເປັນໂອນັ້ນເນາະພີ່ນ້ອງ. ດຽວອັນຊິເອົາໃສ່ ເກັບໃສ່ເທື່ອລະຢ່າງ. ດຽວຊິຣີວິວໃຫ້ເບິ່ງອັນໜຶ່ງກ່ອນເນາະ, ແຕ່ກະບາງຄົນເຂົາເຈົ້າກະເອົາ ບາງຄົນເຂົາເຈົ້າກະບໍ່ເອົາ ເຫັນເລີຍ. ປາກະປ໋ອງ ມີແວ່ນ ແລ້ວກະຕ້ອງມີຫວີນຳ. ບາງຄົນກະມີໜວດ ໃສ່ໂກນໜວດນຳເນາະ. ມີປະມານນີ້ ແລ້ວກະໄພໃສ່ ນີ້ ດຽວຊິມາຈັດໃສ່ຖົງກ່ອນເນາະ, ໄລ່ຄິດເງິນກ່ອນວ່າ ໂອ້ ນີ້ນະ ເບິດເທົ່າໃດເນາະ. ອຸ້ຍ ແປ້ງ ລືມແປ້ງ. ເພາະວ່າໃສ່ອັນນີ້ແລ້ວມັນຊິນ້ອຍໂພດເນາະ, ແລ້ວກະເລີຍຊິລອງມາໃສ່ອັນ ທ່ານັ່ງກະຊິບໍ່ສຸພາບແດ່ເດີພີ່ນ້ອງເດີ ຖືສາເດີ. ບໍ່ໄດ້ ນີ້ ໄດ້ແລ້ວເນາະ. ໃສ່ກາເຟນຳ ໃສ່ເປັນຫໍ່ ແຕ່ສອງຄົນເຂົາເຈົ້າກະໃສ່ເປັນຖົງ ແລ້ວແຕ່ຄົນມັກ. ງາມອີ່ຫຼີ ດີງາມເລີຍ. ເອົາເບິ່ງເອົາໂລດ ເອົາເບິ່ງເອົາໂລດ ບໍ່ໄດ້ເຮັດບໍ່ຫໍ່ ຫວານ ນີ້ ເອົາເລີຍ ນັ້ນນະ ນັບໄປທາງນັ້ນ ເຫັນບໍ່ ເປັນໄງວະ ຫຼາຍແບບ ເລືອກ ສີໜ້າກະມີເທິງໆ ໂອ້ຍ ຫຼາຍຄົນນະ ເອົາສາຍເຕັມຫຼາຍ ໄມ່ ເອົາໄປຢ່າງງາມເນາະ ຄົນລະສອງ 10,000 ກີບ ຄືກັນ. ແມ່ນ ຖືກອັນ 7-8 ພັນເລີຍໄດ໋ນັ້ນ. ເອົາໃສ່ຫົວ ບໍ່ໄດ້ເຮັດ ມາເດີພີ່ນ້ອງ ກິນເຂົ້ານຳກັນເດີ ກິນກັບອັນເຝີນ້ຳຕົກຮ້ອນ ກິນແຕ່ເສັ້ນອີກແລ້ວ ເພາະວ່າມັນກິນງ່າຍເນາະ ອາຫານນັ້ນເປັນເຝີເປັນເຂົ້າປຽກກິນງ່າຍ ກໍເລີຍກິນແບບນີ້ແຫຼະ. ຕອນທ່ຽງກໍຫາແນວກິນໃໝ່ອີກ ຄຶດອີກ ຄົນມາຕະຫຼາດຫຼາຍໆ ອັນຍາມເຊົ້າໆກໍໄດ້ ເພາະວ່າມາຊ່ວງອັນ ຊ່ວງສວຍແລ້ວມັນຮ້ອນແດດເນາະ ມາຕອນເຊົ້າເອົາພໍດີພໍດີ. ຊຸມື້ນີ້ແດດເຜົາໄໝ້ ເຜົາ ເຫັນຄລິບໜຶ່ງເຂົາເຈົ້າເອົາໝໍ້ກະທະໄປອັນຕາກແດດແລ້ວ ເອົາໄຂ່ໄປຕອກໃສ່ ທອດໄຂ່ເລີຍ ສຸກເສີຍພີ່ນ້ອງ ຄວາມວ່າອັນແດດນະ. ມັນບໍ່ຮອດ ອັນນີ້ມັນຄານແລ້ວເດ້. ອັນນີ້ຄືຈັດແລ້ວເນາະ ກຽມໃສ່ຖົງຫິ້ວ ແລ້ວກະຍັງບໍ່ທັນໄດ້ໃສ່ອັນໂອວັນຕິນກາເຟເນາະ ຖ້າໃສ່ນຳຫຼັງເອົາ. ບາດນີ້ກໍຊິມາບວກຈຳນວນເງິນເນາະ ແຕ່ລະຢ່າງແຕ່ລະອັນວ່າຖືກອັນເທົ່າໃດ ແລ້ວກະຊາມໜຶ່ງນັ້ນຈັກບາດຈັກກີບເນາະພີ່ນ້ອງ. ແຕ່ລະຢ່າງແຕ່ລະອັນມັນກໍບໍ່ຄືກັນເນາະ ບາງອັນກໍໂຕຖືກໂຕແພງກໍມີ ແລ້ວແຕ່ ເພາະວ່າໂຕໃສ່ອັນນີ້ນະ ມັນກໍຊິອັນ ເອົາງ່າຍໆ ຄືອັນໂຕຄົບກັບໂຕບໍ່ຄົບຫັ້ນແຫຼະ. ໂຕຄັນໃຫຍ່ໆກໍໃສ່ຄົບເບິດຊຸຢ່າງເນາະ ແຕ່ວ່າຄັນເປັນຄັນນ້ອຍໆກໍໃສ່ບໍ່ຄົບພີ່ນ້ອງ ເພາະວ່າອັນນີ້ມັນນະກໍບໍ່ມີ ມັນເຕັມເນາະ ຄືວ່າເປັນໂອເປັນຄັນນະ ກໍໃສ່ບໍ່ຄົບປານໃດ ເພາະມັນລົ້ນ. ແຕ່ຄັນເປັນກະຊາມກະລະມັງນີ້ນະ ກໍຊິເຕັມແດ່ ໃສ່ຜາຍມົງຄຸນນຳ. ແຕ່ຖ້າສົມມຸດວ່າລູກຄ້າເອົາແລ້ວ ອັນນີ້ບໍ່ຢາກໄດ້ ເຮົາກໍລົບອອກເນາະ. ຊິມາໄລ່ ຊິມາຄິດໄລ່ເບິ່ງເນາະ ວ່າຈານນີ້ເທົ່າໃດເທົ່າໃດ ເວລາຂາຍເຮົາກໍຊິບໍ່ສັບສົນເນາະ. ບັນຍາກາດກໍເລີ່ມຮ້ອນອີກລະ ຮ້ອນອ້າວ ເຫື່ອເຕັມໜ້າ ຕາກໍຊິຕຸບຕິໂປແດ່ພີ່ນ້ອງເອີຍ. ຕື່ນນອນຫຼາຍຊ່ວງນີ້ນະ ອັນຮອດຄ່ຳມາແລງມາກິນເຂົ້າແລ້ວ ແລ້ວກໍເຂົ້ານອນຫຼັບປິ້ງ ແທ້ໆກໍບໍ່ໄດ້ເຮັດວຽກໜັກອີ່ຫຍັງເດ້ ແຕ່ວ່ານອນຫຼາຍ ຢາກນອນ ຢາກນອນ ເມື່ອຍໆເພຍໆ ຄືວ່າເປັນຊ່ວງ ອັນອາການນີ້ກໍຊິເປັນຊ່ວງທ້າຍໆເດືອນເນາະ ເປັນເມື່ອຍໆເພຍໆ ກິນກໍຫຼາຍພ້ອມ ຊ່ວງນີ້ກິນຫຍັງກໍແຊບ. ຂໍນັ່ງແບບສະບາຍໆ. ມາຈ້າ ໄດ້ຂາຍແລ້ວພີ່ນ້ອງ ຈັດມື້ນີ້ກໍໄດ້ຂາຍມື້ນີ້ເນາະ. ມາຊິມາໄລ່ໃຫ້ລູກຄ້າເບິ່ງ ເພາະວ່າບາງອັນກໍມີແບບປາກະປ໋ອງກໍເອົາອອກນຳເນາະ ບາງອັນເຂົາເຈົ້າກໍບໍ່ເອົາຫັ້ນເດ ຊິມາໄລ່ໃໝ່. ອັນຈະມີຖົງໃຫຍ່ບໍ່ ທີ່ມັດໄວ້ ລວມໃສ່ກັນ ໃຫຍ່ ພີ່ນ້ອງ ສຳລັບຄລິບຣີວິວເນາະ ເຮັດເຄື່ອງຫໍ່ໝົກ ກໍຂໍຈົບໄວ້ພຽງສ່ຳນີ້ເດີ. ດຽວຊິອັບເດດໃຫ້ເບິ່ງ ອັນ ມື້ໃກ້ໆສົງການເນາະ ວ່າບັນຍາກາດຊິເປັນແນວໃດ. ສຳລັບຄລິບນີ້ກໍຂໍລາໄວ້ພຽງສ່ຳນີ້ ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ.